ຫ້ອງວ່າການສູນກາງພັກໄດ້ປະກາດແຕ່ງຕັ້ງຮັກສາການຂັ້ນກົມ ແລະ ປະກາດພະນັກງານລັດຖະກອນອອກພັກການຮັບອຸດໜູນບຳນານ, ພ້ອມທັງຮັບຟັງການເຊື່ອມຊຶມເອກະສານສຳຄັນຕ່າງໆຂອງພັກຂອງຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ໂດຍການເຂົ້າຮ່ວມຂອງສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຫ້ອງວ່າການສູນກາງພັກ, ມີບັນດາຄະນະພັກ, ຄະນະນຳ, ສະມາຊິກພັກ ແລະ ພະນັກງານອ້ອມຂ້າງຫ້ອງວ່າການສູນກາງພັກເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະຫາຍ ຄຳພອນ ສຸວັນນະແສງ ຫົວໜ້າກົມຈັດຕັ້ງພະນັກງານຫ້ອງວ່າການສູນກາງພັກ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກົມ ໂດຍອີງຕາມມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການສູນກາງພັກ. ຫົວໜ້າຫ້ອງວ່າການສູນກາງພັກຕົກລົງແຕ່ງຕັ້ງສະຫາຍນາງ ລອນສີ ມີໄຊ ຮອງຫົວໜ້າກົມຄຸ້ມຄອງເງິນບຳລຸງພັກ ເປັນຮັກສາການຫົວໜ້າກົມຄຸ້ມຄອງເງິນບຳລຸງພັກ ແລະ ແຕ່ງຕັ້ງສະຫາຍນາງ ລົດຈະນາ ສີວິໄລ ຮອງຫົວໜ້າກົມກວດກາ ເປັນຮັກສາການຫົວໜ້າກົມກວດກາ. ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນອອກພັກການຮັບອຸດໜູນບຳນານ ໂດຍມີຂັ້ນກົມສອງສະຫາຍ, ຂັ້ນຮອງກົມໜຶ່ງສະຫາຍ, ຂັ້ນຫົວໜ້າພະແນກສາມສະຫາຍ ແລະ ຂັ້ນຮອງພະແນກໜຶ່ງສະຫາຍ. ແລະ ໃນວັນດຽວກັນກໍໄດ້ຮັບຟັງການເຜີຍແຜ່ເອກະສານວັນສຳຄັນຂອງພັກຂອງຊາດ, ໂດຍສະເພາະກໍແມ່ນມະຕິຕົກລົງກອງປະຊຸມໃຫຍ່ຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍການເຜີຍແຜ່ຂອງສະຫາຍ ເພັດ ພົມພິພັກ, ເຊິ່ງສະຫາຍໄດ້ກ່າວວ່າ ກອງປະຊຸມໃຫຍ່ຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນໃນລະຫວ່າງວັນທີ 21 ຫາ 24 ຕຸລາ 2025 ທີ່ຫ້ອງວ່າການສູນກາງພັກ ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງກອງປະຊຸມໄດ້ຄົ້ນຄວ້າປຶກສາຫາລື ແລະ ໃຫ້ທິດຊີ້ນຳຫຼາຍບັນຫາທີ່ສຳຄັນ ຄືການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຕີລາຄາການຈັດຕັ້ງປະຕິບັດວຽກງານວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ວຽກງານການກໍ່ສ້າງພັກພະນັກງານ ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມວຽກງານການຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງໃນຕໍ່ໜ້າ. ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025. ໃນກອງປະຊຸມໃນຄັ້ງນີ້ ໄດ້ວາງວຽກງານຈຸດສຸມແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນໄດ້ຮັບຟັງການເຊື່ອມຊຶມເອກະສານວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີຕື່ມອີກ.